ໃນຕອນບ່າຍຂອງວັນທີ 17 ມິຖຸນາ 2025 ຜ່ານມານີ້, ຢູ່ທີ່ສະໂມສອນໂຮງຮຽນ ມຊ ບໍລິຄັນ ໄດ້ຈັດພິທີເປີດການສອບເສັງນັກຮຽນຊັ້ນມັດທະຍົມ ມ.7 ສາຍສາມັນສຶກສາສົກຮຽນ 2024-2025 ຂຶ້ນຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມຂອງທ່ານ ວັນເລີນ ປຸຍໄມນີ ເລຂາພັກເມືອງບໍລິຄັນ, ທັງເປັນປະທານຈັດການສອບເສັງຂັ້ນເມືອງ, ມີທ່ານອາຈານ ວັນຄຳ ຈັນທະວົງ ຕາງໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ມີບັນດາຄະນະຮັບຜິດຊອບການສອບເສັງຂັ້ນແຂວງ, ເມືອງ, ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານອາຈານ ວັນຄຳ ຈັນທະວົງ ຕາງໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານກົດລະບຽບ ແລະ ຂໍ້ຫ້າມຕ່າງໆໃນການສອບເສັງໃນຄັ້ງນີ້. ການສອບເສັງມີຫ້າວິຊາຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດທຳມະຊາດ, ວິຊາວິທະຍາສາດສັງຄົມ, ວິຊາຄະນິດສາດ ແລະ ວິຊາພາສາອັງກິດ. ໃນທົ່ວເມືອງບໍລິຄັນໄດ້ແບ່ງອອກເປັນສອງສູນສອບເສັງຄື ສູນສອບເສັງ ມຊ ບໍລິຄັນ, ສູນສອບເສັງ ມຊ ນາກຸນ, ແຕ່ລະຫ້ອງສອບເສັງບັນຈຸນັກຮຽນ 19 ຫາ 20 ນ້ອງ. ສຳລັບສູນສອບເສັງ ມຊ ບໍລິຄັນ ມີສາມໂຮງຮຽນຄື ມີໂຮງຮຽນ ມຊ ບໍລິຄັນ, ມຊ ສົມມົງຄຸນ ແລະ ມຊ ຜັກເບືອກ, ແບ່ງອອກເປັນ 12 ຫ້ອງສອບເສັງ. ນັກຮຽນມີໜ້າເຂົ້າສອບເສັງທັງໝົດ 211 ນ້ອງ, ຍິງ 104 ນ້ອງ. ສ່ວນວ່າສູນສອບເສັງ ມຊ ນາກຸນ ມີເຈັດຫ້ອງສອບເສັງ, ມີສອງໂຮງຮຽນຄື ມຊ ນາກຸນ ແລະ ມຊ ຜາເມືອງ, ມີນັກຮຽນທັງໝົດ 149 ນ້ອງ, ຍິງ 58 ນ້ອງ. ຈາກນັ້ນຍັງໄດ້ມອບຫົວບົດສອບເສັງໃຫ້ປະທານຈັດການສອບເສັງຂັ້ນເມືອງ ເພື່ອນຳໄປຈັດຕັ້ງປະຕິບັດການສອບເສັງ, ພ້ອມທັງຕິດຕາມການສອບເສັງໃນຄັ້ງນີ້ໃຫ້ໄດ້ຮັບຜົນສຳເລັດ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມ ແລະ ມີຄຳເຫັນຂອງທ່ານ ວັນເລີນ ປຸຍໄມນີ ເລຂາພັກເມືອງບໍລິຄັນ, ເຊິ່ງທ່ານໄດ້ເນັ້ນໃຫ້ນັກຮຽນກໍຄືນັກສອບເສັງທຸກນ້ອງ ຈົ່ງເອົາໃຈໃສ່ໃນການຄົ້ນຄວ້າບົດຮຽນທີ່ຕົນໄດ້ຮຽນມາ, ໝູນໃຊ້ເຂົ້າໃນການສອບເສັງເພື່ອໃຫ້ໄດ້ຄະແນນດີໃນການເສັງຜ່ານຊັ້ນມັດທະຍົມຕອນປາຍໃຫ້ໄດ້ຮັບຜົນສຳເລັດ.